ສະບາຍດີ ວ້າວດາລາ. ໂດຍ ສຳລັບມື້ນີ້ກະເປັນ ປື້ມປີຕິຍິນດີຢ່າງຍິ່ງທີ່ໄດ້ມາຮ່ວມກ່ຽວກັບງານນາງສາວບັນດາເຜົ່າຢູ່ທີ່ນະຄອນຫຼວງວຽງຈັນເນາະ. ແຕ່ວ່າກະທຸກຄົນທີ່ມາຮ່ວມງານນີ້ ໂອ້ຍ ອະລັງການ ອະລັງການງານສ້າງເນາະ. ເພາະວ່າປີນີ້ເປັນປີທີ່ວ່າຍິ່ງໃຫຍ່ສຳລັບເວທີນີ້ເນາະ ທີ່ວ່າຕິດຕາມມາ. ສຳລັບຜູ້ທີ່ໄດ້ຫ້ານ້ອງນາງສາວທີ່ວ່າເຂົ້າຮອບໃນອັນນ່າ ຮອບສຸດທ້າຍເນາະ ໜຶ່ງ ສອງ ສາມ ສີ່ ຫ້າ ກະຢາກໃຫ້ນ້ອງໆທຸກຄົນຕັ້ງຈິດຕັ້ງໃຈເນາະ. ຮູ້ວ່າທຸກຄົນນະເກັ່ງໝົດທຸກຄົນ ແຕ່ວ່າມັນກະປາສະຈາກບໍ່ໄດ້ເນາະ. ໜຶ່ງໃນນັ້ນກໍຄືມີຜູ້ຊະນະ. ສະນັ້ນທຸກຄົນເຮັດດີໝົດທຸກຄົນເນາະ. ກໍຝາກນ້ອງໆໝົດທຸກຄົນເດີ. ເປັນການພູມໃຈທີ່ສຸດທີ່ໄດ້ສະແດງເອກະລັກ ທັດສະນະ ສັກກະຍະພາບຂອງແຕ່ລະຊົນເຜົ່າອອກມາໃຫ້ຊາວໂລກໄດ້ຮັບຮູ້ ໄດ້ເຫັນວ່າຊົນເຜົ່າລາວນະ ມັນມີຫຼາກຫຼາຍຊົນເຜົ່າ ແຕ່ມັນມີຄວາມສາມັກຄີຮັກແພງກັນ ແລ້ວກະໃຫ້ກ້າວໄປສູ່ສາກົນເນາະ. ສຳລັບທີ່ງານຈະຈັດຂຶ້ນຢູ່ໃນເດືອນ 10 ຢູ່ທີ່ແຂວງຫຼວງພະບາງເນາະ ກໍຄືວ່າງານສືບສານສີມືແມ່ ສີມືແມ່ຜ້າແພລາວເນາະ ຈະເປັນງານອະນຸລັກຄືກັນເນາະ. ຢູ່ໃນຫັ້ນເຮົາຈະຈັດຢູ່ໃນ 5 ມື້ ຢູ່ທີ່ເດີ່ນກິລານາຫຼວງເນາະ. ກະຢາກຂໍເຊີນທຸກພາກສ່ວນ ທຸກຫົວໜ່ວຍທຸລະກິດ ແລ້ວກະແຂກທັງພາຍໃນ ແລະກະຕ່າງປະເທດເນາະ ເຂົ້າມາມີສ່ວນຮ່ວມຢູ່ໃນງານດັ່ງກ່າວນີ້ເນາະ. ເພາະວ່າໂຄງການຂອງເຮົານີ້ຈະເປັນໂຄງການສືບສານວັດທະນະທຳບັນດາເຜົ່າຢູ່ແລ້ວເນາະ ແຕ່ວ່າໂຕນີ້ຈະເປັນ EP 2 ທີ່ວ່າເຮົາຈະຈັດຂຶ້ນຢູ່ໃນເດືອນ 10 ລະຫວ່າງວັນທີ 3 ຫາວັນທີ 7 ນີ້ ກໍຄືງານສືບສານສີມືແມ່ຜ້າແພລາວ. ຢູ່ໃນຫັ້ນເຮົາຈະຈັດຢູ່ 5 ມື້ດ້ວຍກັນເນາະ ກໍຄືວັນທີ 3 ຫາວັນທີ 7 ເດືອນ 10 2026 ເນາະ. ກະຢາກໃຫ້ທຸກພາກສ່ວນເຂົ້າມາມີສ່ວນຮ່ວມ ເຂົ້າໄປເບິ່ງວ່າກິດຈະກຳມັນມີຫຍັງແດ່. ໜຶ່ງ ເຮົາຈະມີການລົງຕະຫຼາດນັດ ບໍ່ວ່າຈະເປັນສິນຄ້າໂອທອບ ສິນຄ້າພື້ນບ້ານເນາະ ມາຈາກແຕ່ລະບ້ານ ແລ້ວກະມີບູດອາຫານ ເຄື່ອງດື່ມ ຫຼາຍໆພາກສ່ວນ ຈະມີອາຫານລາວ ອາຫານຫຼວງພະບາງ ແລ້ວກະມີອາຫານຫຼາຍໆຂົງເຂດທີ່ວ່າເຂົ້າໄປຮ່ວມຢູ່ໃນງານມື້ນັ້ນເນາະ. ກະກິດຈະກຳທີ່ເຮົາຈະຈັດ ເຮົາຈະຈັດຢູ່ໃນ ເພາະວ່າຢູ່ໃນຊ່ວງທີ່ວ່າເດືອນ 10 ມັນຈະເປັນ ເຮົາຈັດຢູ່ໃນຕ້ອນຮັບວັນຄູເລີຍ ວັນຄູແຫ່ງຊາດເນາະ. ກະຢູ່ໃນຫັ້ນກິດຈະກຳມັນຈະມີກິລາເຕະບານ ເຕະບານນີ້ເຮົາຈະເປັນການສົ່ງເສີມເລື່ອງການຫຼິ້ນກິລາເນາະ. ມັນຈະມີລຸ້ນອາຍຸ 12 ປີ ລຸ້ນທົ່ວໄປ 35 ປີ 45 ປີເນາະ ແລ້ວກໍຈະມີການແຂ່ງເລື່ອງຂັບລຳທ້ອງຖິ່ນ ເພື່ອວ່າເປັນການອະນຸລັກຮັກສາເນາະ ແລ້ວກໍຈະມີການແຂ່ງຂັນຟ້ອນສິລະປະວັນນະຄະດີ. ເພາະວ່າໂຈດຂອງເຮົາໃນການແຂ່ງຂັນຟ້ອນນີ້ ເຮົາຈະໂຈດວ່າ ສີມືແມ່ຜ້າແພລາວ ເອົາຂອງທຸກຊົນເຜົ່າຂຶ້ນມາໄດ້ເລີຍເນາະ. ນ້ອງໆເຂົາເຈົ້າມີຫົວຄິດປະດິດສ້າງ ໂອ້ ຖືວ່າຜົນຕອບຮັບໄດ້ດີເນາະ ກ່ຽວກັບທີມຟ້ອນ. ແລ້ວນອກນັ້ນເຮົາກໍຍັງມີປະກວດໜຸ່ມສາວຜ້າແພລາວເນາະ. ຂໍເຊີນຊວນທຸກທ່ານເດີທີ່ໃຫ້ມາຮ່ວມງານເນາະ ໃຫ້ມາຮ່ວມງານຢູ່ທີ່ແຂວງຫຼວງພະບາງຂອງພວກເຮົາເນາະ ຊຶ່ງຈະຈັດຂຶ້ນໃນວັນທີ 3 ຫາວັນທີ 7 ເດືອນ 10 ນັ້ນເອງ. ຂອບໃຈຫຼາຍໆ ຂອບໃຈເດີ ຂອບໃຈ ບາຍບາຍ.